您認為在當前世界面臨的眾多的挑戰，包括單邊主義抬頭，包括全球的治理面臨一些困局的情況下，習主席提出的四大全球倡議對於推動世界和平與發展有怎樣的重要意義？ ບັນດາຂໍ້ລິເລີ່ມຕໍ່ໂລກທີ່ສະເໜີໂດຍປະທານສີຈິ້ນຜິງນັ້ນ ລ້ວນແລ້ວແຕ່ເນັ້ນໃສ່ການພົວພັນລະຫວ່າງປະເທດດ້ວຍກັນ, ບໍ່ວ່າປະເທດໃຫຍ່ປະເທດນ້ອຍ, ໃຫ້ມີຄວາມສະເໝີພາບ, ໃຫ້ມີຄວາມນັບຖືເຊິ່ງກັນແລະກັນ, ບໍ່ເອົາປຽບເອົາລັດກັນ, ແຕ່ສ້າງແນວທາງ ເອີ້ນວ່າກ້າວໄປສູ່ຄວາມເປັນໂລກາພິວັດ, ຕ້ານລັດທິຝ່າຍດຽວ ແລະ ສົ່ງເສີມລັດທິຫຼາຍຝ່າຍ, ປຶກສາຫາລືກັນໃຫ້ມີໂລກຫຼາຍຂົ້ວ. ອັນນີ້ ສປປ ລາວ ສະໜັບສະໜູນສະເໝີຕົ້ນສະເໝີປາຍ.